ທຸກຄົນ, ຄລິບນີ້ຕຸກກະຈະພາມາເຮັດໝົກໜໍ່ໄມ້ກິນແຊບໆເນາະ ຢ່າງທີ່ເຫັນຢູ່ໃນຕົ້ນຄລິບມາແລ້ວເນາະ. ເຊິ່ງວ່າຄລິບການໝົກໜໍ່ໄມ້ຕຸກເຄີຍເຮັດໄປຄລິບໜຶ່ງແລ້ວເນາະ ກ່ອນໜ້ານີ້ກະ ແຕ່ກະດົນມາແລ້ວແຫຼະ. ແຕ່ວ່າຕອນນັ້ນເຮົາຈະໄປໝົກແບບໝົກໝໍ້ເນາະ, ເຊິ່ງວ່າມື້ນີ້ຫັ້ນຕຸກຈະພາມາເຮັດໝົກໃສ່ໃບຕອງທຸກຄົນ. ເຊິ່ງວ່າໜໍ່ໄມ້ທີ່ເຫັນນີ້ກະຕຸກຈະຊື້ທີ່ວ່າເປັນແບບໜໍ່ໄມ້ກະປ໋ອງສຳເລັດຮູບເນາະທຸກຄົນເນາະ. ສ່ວນຫຼາຍຢູ່ຕ່າງປະເທດເຮົາຢູ່ນີ້ກະຈະຫາໜໍ່ໄມ້ແບບສົດໆມາຕົ້ມເອງຫັ້ນນະ ຍາກເລີຍທຸກຄົນ. ກະຈະມີແບບສຳເລັດຮູບມາ ຕຸກກະຈະເອົາມາສ້ອຍໃຫ້ເປັນເສັ້ນນ້ອຍໆແບບນີ້ເນາະ. ແຕ່ວ່າກ່ອນທີ່ວ່າເຮົາຈະເອົາໄປເຮັດໝົກເຮັດຫຍັງນະ ກະຈະໄດ້ໄປຕົ້ມອີກລອບໜຶ່ງກ່ອນແດ່ທຸກຄົນ. ດຽວເຮົາກະຈະເບິ່ງໄປນຳກັນຕາມນີ້ເລີຍເນາະ. ອັນນີ້ຫຼັງຈາກທີ່ວ່າເຮົາສ້ອຍໝົດແລ້ວ ໜໍ່ໄມ້ທີ່ວ່າຕຸກເຮັດກະຈະເຮັດຢູ່ສອງກະປ໋ອງໃຫຍ່ເດ້ທຸກຄົນ, ກະຈະໄດ້ຢູ່ເຈັດແປດໜໍ່ພຸ້ນເດ້ ເພາະວ່າປ໋ອງໜຶ່ງກະຈະໄດ້ຢູ່ສາມສີ່ໜໍ່ເລີຍເນາະ, ໃຫຍ່ເຕີບ. ຕຸກກະຄຸ້ມເນາະ ທີ່ວ່າເຮົາຊື້ແບບນີ້ມາເຮັດ. ເຊິ່ງຕຸກເລືອກໃສ່ໜໍ່ແບບນີ້ ສ່ວນຫຼາຍມັນຈະເປັນໜໍ່ໄມ້ ໜ້າຈະເປັນໜໍ່ສັງໄພບ້ານເຮົານະທຸກຄົນ. ມັນກະຈະອ່ອນຈະແຊບເນາະ. ຕຸກກະຈະຄ່ອຍຕົ້ມໄປໜ້ອຍໜຶ່ງ ປະມານ 10 ນາທີ ປະມານນັ້ນທຸກຄົນ. ຕຸກບໍ່ໄດ້ຕົ້ມດົນເນາະ ເພາະວ່າເປັນໜໍ່ໄມ້ທີ່ວ່າເຂົາເຈົ້າຕົ້ມມາແລ້ວ ພຽງແຕ່ວ່າເຮົາມາຕົ້ມຊ້ຳ ເພື່ອວ່າບໍ່ຢາກໃຫ້ມັນມີກິ່ນຂິວ ກິ່ນເໝັນສາບຂອງໜໍ່ເນາະ ເພາະເປັນໜໍ່ໄມ້ທີ່ວ່າເຂົາເຈົ້າດອງສຳເລັດຮູບມາຊີ້. ຕຸກກະຈະເອົາມາຕົ້ມອີກລອບໜຶ່ງ. ຫຼັງຈາກນັ້ນເຮົາກະຈະມາເທມາລ້າງນ້ຳເຢັນໃຫ້ສະອາດອີກລອບໜຶ່ງ ກ່ອນທີ່ເຮົາຈະໄປເຮັດໃນສະເຕັບຕໍ່ໄປເນາະ. ອັນນີ້ກະຫຼັງຈາກທີ່ວ່າເຮົາລ້າງນ້ຳສະອາດລຽບຮ້ອຍແລ້ວເນາະທຸກຄົນເນາະ, ເຮົາກະຈະມາປຸງກັບສ່ວນປະສົມ ຫຼືວ່າເຄື່ອງປະກອບອື່ນໆແຫຼະ ກ່ອນທີ່ວ່າເຮົາຈະມາເຮັດເປັນໝົກເນາະທຸກຄົນເນາະ. ນີ້ກະໜໍ່ໄມ້ນີ້ບໍ່ແມ່ນໜໍ່ໄມ້ສົ້ມເດີທຸກຄົນ, ໜໍ່ໄມ້ສົດນີ້ແຫຼະ ທີ່ວ່າເຂົາເຈົ້າເຮັດເປັນກະປ໋ອງ ຫຼືທີ່ວ່າເຂົາເຈົ້າໃສ່ເປັນກະປ໋ອງ ຫຼືເປັນປຸກເປັນແພັກທຸກຢ່າງມາແລ້ວ ມາຂາຍຊີ້ຫັ້ນນະເນາະ. ນີ້ກະຈະມີໃນສ່ວນຂ່າ ແລ້ວກະກະທຽມ ຫົວສີໄຄ ຫຍັງທຸກຢ່າງ ໃບມະກູດຫຍັງກະຈະໃສ່ເດີທຸກຄົນ ເພາະວ່າໝົກໜໍ່ໄມ້ມື້ນີ້ຕຸກຈະໃສ່ໝູສາມຊັ້ນໄປນຳ. ເພາະສະນັ້ນຖ້າເຮົາບໍ່ໃສ່ແບບນີ້ ມັນກະຈະບໍ່ຊ່ວຍດັບກິ່ນຄາວຂອງຊີ້ນຂອງຫຍັງເດ້ເນາະ. ສະນັ້ນກະເລີຍຕ້ອງໃສ່ ກະຈະມີໃບຂີ້ຫູດ ໃບຫຍັງ ໝາກເຜັດດິບນີ້ກະຄືໃສ່ໄດ້ຕາມທີ່ເຮົາມັກເດີທຸກຄົນເດີເນາະ. ຖ້າຜູ້ໃດບໍ່ກິນເຜັດຫຼາຍກະບໍ່ໃສ່ຫຼາຍກະໄດ້ເນາະ. ແລ້ວກະຈະປຸງດ້ວຍຜົງນົວ ນ້ຳປາແດກ ອີ່ຫຍັງຕ່າງໆ ນ້ຳຢານາງ ກະຄືກັນກັບເວລາທີ່ວ່າເຮົາເຮັດໝົກໝໍ້ຫັ້ນແຫຼະທຸກຄົນ. ອັນນີ້ອັນດຽວກັນນັ້ນແຫຼະເນາະ. ເຮົາກະຈະໃສ່ໄປ ນ້ຳປາແດກກະຄືຂາດບໍ່ໄດ້ເນາະ ມັນຈະໄດ້ເພີ່ມຄວາມຫອມຄວາມຫຍັງນຳ. ນີ້ກະຄືເປັນເຂົ້າເບືອທີ່ວ່າຕຸກກະບົດປັ່ນລະອຽດແລ້ວ ເຂົ້າໜຽວທີ່ວ່າເຮົາໝ່າຫັ້ນແຫຼະທຸກຄົນ ໝ່າໃສ່ນ້ຳຫຍັງ ແບບເຂົ້າເຮົາເປື່ອຍເຮົາໃນແລ້ວ ເຮົາກະຈະມາບົດກັບໝາກເຜັດອີກໜ້ອຍໜຶ່ງ ໃສ່ປະມານນີ້ ມັນກະຈະແຊບເນາະ. ແລ້ວກະຈະໃນສ່ວນຂອງນ້ຳຢານາງ ອັນນີ້ປ໋ອງໜຶ່ງຕຸກຈະບໍ່ໄດ້ໃສ່ຫຼາຍເດີທຸກຄົນ ເພາະວ່າດ້ວຍຄວາມທີ່ວ່າເຮົາຈະເອົາມາໝົກມາຫໍ່ໃສ່ໃບຕອງເນາະ. ແຕ່ຖ້າວ່າຜູ້ໃດທີ່ວ່າໝົກເປັນໝົກໝໍ້ຫັ້ນນະ ກະປ໋ອງໜຶ່ງກະຖືວ່າໃສ່ລົງໄປໝົດໂລດເນາະ. ອັນນີ້ແຕ່ວ່າເຮົາຫັ້ນໄປຫໍ່ໃບຕອງ ເຮົາກະຈະບໍ່ໄດ້ໃຫ້ມັນມີນ້ຳຫຼາຍຂະໜາດນັ້ນເນາະ ກະຈະຄຸກເຄົ້າໃຫ້ເຂົ້າກັນກ່ອນເນາະ. ອັນນີ້ຫຼັງຈາກທີ່ເຮົາຄຸກເຄົ້າຊີ້ ເຮົາກະມາຊິມໜ້ອຍໜຶ່ງເດີທຸກຄົນເດີ ເພາະວ່າໃນຕອນນີ້ເຮົາຍັງບໍ່ໄດ້ໃສ່ໃນສ່ວນຂອງຊີ້ນລົງໄປເນາະ ເຮົາຍັງສາມາດຊິມໄດ້. ຖ້າວ່າຈືດເກີນໄປອີ່ຫຍັງ ເຮົາກະສາມາດມາປຸງໄດ້ໃນຂັ້ນຕອນນີ້ເລີຍເນາະ. ເພາະວ່າຖ້າວ່າເຮົາໃສ່ຊີ້ນໝູໃສ່ອີ່ຫຍັງລົງໄປແລ້ວ ມັນກະຈະຄາວຊີ້ນເຮົາດິບເດ້ເນາະ ຍັງບໍ່ໄດ້ສຸກຊີ້ ກະແນະນຳວ່າບໍ່ຟ້າວໃສ່ຊີ້ນ ໃຫ້ຄົນແລ້ວກະຊິມກ່ອນ ພໍດີແລ້ວເຮົາເຖິງໃສ່ໃນສ່ວນຂອງຊີ້ນຂອງຫຍັງລົງໄປເນາະ. ນີ້ຢ່າງທີ່ເຫັນນີ້ກະຄືໄຂ່ ຈະໃຊ້ເປັນໄຂ່ນົກກະທາເດີທຸກຄົນເດີ ທີ່ວ່າຕົ້ມສຸກມາແລ້ວແຫຼະເນາະ. ນີ້ກະປອກລຽບຮ້ອຍແລ້ວ ກະຈະໃສ່ລົງໄປນຳ ແລ້ວກະຈະມີໃນສ່ວນຂອງໝູສາມຊັ້ນຕິດມັນແບບນີ້ ມັນກະຈະແຊບເນາະ. ດຽວເຮົາກະຈະເທລົງໄປຄຸກເຄົ້າໃຫ້ເຂົ້າກັນໝົດເລີຍໃນຕອນນີ້ ກ່ອນທີ່ວ່າເຮົາຈະເອົາໄປຫໍ່ເນາະ. ຫຼັງຈາກທີ່ວ່າເຮົາຄຸກເຄົ້າສ່ວນປະສົມທຸກຢ່າງເຂົ້າກັນແລ້ວ ອັນນີ້ເຮົາເຖິງຈະມາໃສ່ໃນຕອນທ້າຍພີ່ນ້ອງທຸກຄົນ ກະຄືໃບຂະແຍງ ຫຼືວ່າຜັກຂະແຍງຫັ້ນແຫຼະເນາະ. ອັນນີ້ກະຄືຂາດບໍ່ໄດ້ເລີຍ ຈະເຮັດໃຫ້ໝົກໜໍ່ໄມ້ເຮົາຫອມແຊບເນາະທຸກຄົນເນາະ. ອັນນີ້ກະໂຊກດີແດ່ທີ່ວ່າຫຼາຍໆຄົນທີ່ວ່າມາໃຊ້ຊີວິດຢູ່ຕ່າງປະເທດ ກະຍັງພໍມີອາຫານບ້ານເຮົາໃຫ້ໄດ້ກິນເນາະທຸກຄົນເນາະ. ກະເຊື່ອແດ່ວ່າແຕ່ລະປະເທດ ແຕ່ລະລັດລະເມືອງ ສ່ວນຫຼາຍເຂົາເຈົ້າກະຈະມີຮ້ານເອເຊຍທີ່ວ່າຂາຍອຸປະກອນເຄື່ອງໃຊ້ ຫຼືວ່າອາຫານຂອງເອເຊຍຂອງບ້ານເຮົາແບບນີ້ເນາະ. ຢ່າງລັດທີ່ຕຸກຢູ່ນີ້ກະ ຢູ່ອາເມລິການີ້ກະມີໃຫ້ໄດ້ກິນຕະຫຼອດເດ້ທຸກຄົນ ບໍ່ຂາດເລື່ອງອາຫານການກິນຂອງບ້ານເຮົາວ່າຊັ້ນຊະເນາະ. ບໍ່ວ່າຈະເປັນເຄື່ອງໃຊ້ຂອງກິນແບບນີ້ ຂໍແຕ່ວ່າເຮົາ ມີເງິນໄປຊື້ຫັ້ນນະທຸກຄົນ ມີເບິດ ມີຄົບໝົດອີ່ຫຼີນີ້ເດ້. ອັນນີ້ເຮົາກໍເອົາມາຄຸກເຄົ້າໃສ່ກັນໃຫ້ເຂົ້າແບບນີ້ເນາະ. ຫຼັງຈາກນັ້ນກໍຄືຈະມາໂຮຍໃນສ່ວນຂອງງາ ກໍຈະເປັນງາຂາວທີ່ວ່າເຮົາຂົ້ວສຸກແລ້ວເດີທຸກຄົນເດີ ມັນກໍຈະເພີ່ມຄວາມຫອມຄວາມແຊບອີກໜ້ອຍໜຶ່ງເນາະ. ນີ້ກໍຈະຄຸກເຄົ້າໄປເລີຍ. ອັນນີ້ກໍຈະເປັນໃນສ່ວນຂອງໃບຕອງເນາະ ເຊິ່ງວ່າຕອງກໍຈະເປັນຕອງທີ່ວ່າເຂົາເຈົ້າຟຣີເຊີ ຫຼືວ່າຕອງທີ່ວ່າເຂົາເຈົ້າໃສ່ໃນຕູ້ແຊ່ແຂງໄວ້ແຫຼະທຸກຄົນ. ອັນນີ້ກໍເຮົາກໍໄປຊື້ມາ ມັນກໍຈະເປັນແບບອ່ອນໆແບບນີ້ເນາະ. ອັນນີ້ກໍບໍ່ຮູ້ວ່າຕອງກ້ວຍອີ່ຫຍັງເດ້ທຸກຄົນ ແຕ່ວ່າໃບອ່ອນໆ ເພາະສະນັ້ນເວລາຫໍ່ກໍເລີຍຕ້ອງໄດ້ໃສ່ແບບສອງສາມຊັ້ນເລີຍຊີ້ເນາະ ເພື່ອວ່າບໍ່ໃຫ້ນ້ຳມັນໄຫຼອອກມາທາງນອກເນາະ ເພາະວ່າຈະມີໃນສ່ວນຂອງນ້ຳຢານາງ ນ້ຳເຂົ້າເບືອອີ່ຫຍັງຕ່າງໆຊີ້ ກໍຈະຫໍ່ໃຫ້ສອງສາມຊັ້ນໄປເລີຍເນາະ. ນີ້ກໍຈະມາຄ່ອຍຫໍ່ຊ້າໆໃຫ້ເບິ່ງເດີທຸກຄົນ ແລ້ວແຕ່ວ່າໃນຄລິບໃນຕໍ່ໄປອາດຈະເປັນໄວ ໃຊ້ເປັນ time lapse ຖ່າຍກໍອາດຈະໄວແດ່ ເພື່ອວ່າຫຍໍ້ ຫຼືວ່າຫຍໍ້ເວລາລົງມາໃຫ້ມັນສັ້ນຫັ້ນແຫຼະເນາະທຸກຄົນເນາະ. ເພາະວ່າຖ້າຈະເຮັດຕາມສະເຕັບທັງໝົດທີ່ວ່າເຮົາເຮັດຫັ້ນນະ ໂອ້ຍ ມັນຍາວເດ້ທຸກຄົນ ບໍ່ວ່າໄດ້ 10 ປາຍນາທີ ມັນເປັນຊົ່ວໂມງກວ່າ 2 ຊົ່ວໂມງເລີຍຊີ້ຫັ້ນນະເນາະ. ອັນນີ້ກໍຕຸກໍຈະຫໍ່ຊ້າໆໃຫ້ເບິ່ງກ່ອນຈັກອັນໜຶ່ງສອງອັນເນາະ. ອັນນີ້ກໍຫຼັງຈາກທີ່ເຮົາຫໍ່ກໍຈະປະມານນີ້ທຸກຄົນເດີ. ຢ່າງທີ່ບອກໄປ ກໍໄດ້ຄ່ອຍຈັບຄ່ອຍຈີບ ເພາະວ່າຫຍັງ ໃບຕອງມັນອ່ອນໆທຸກຄົນ ດ້ວຍທີ່ວ່າເປັນຕອງທີ່ວ່າແຊ່ໃນຕູ້ແຊ່ແຂງຢູ່ແລ້ວຊີ້ນະເນາະ. ນີ້ກໍຈະໃຊ້ເປັນໄມ້ທີ່ວ່າປາຍແຫຼມແບບນີ້ມາສຽບເນາະ. ນີ້ກໍຫ້ອຍໄວ້ເພື່ອວ່າບໍ່ໃຫ້ຫຼຸດໃຫ້ຫຍັງຫັ້ນແຫຼະທຸກຄົນ. ກໍໃນສ່ວນຂອງປາຍຕອງກໍເຮົາກໍຕັດແຕ່ງອອກໃຫ້ສວຍງາມຫັ້ນແຫຼະເນາະ ບໍ່ໃຫ້ມັນຍາວ. ອັນນີ້ກໍຄືເອົາມີດຕັດ ຕັດອອກໃຫ້ປະມານນີ້ທຸກຄົນ. ດຽວເຮົາກໍຈະໄປຫໍ່ໃຫ້ຈົນແລ້ວໝົດເລີຍເນາະ. ອັນນີ້ກໍຈະຈີບໃຫ້ ຈະຫໍ່ຊ້າໆໃຫ້ເບິ່ງຈັກອັນສອງອັນເດີທຸກຄົນເດີ. ວິທີການຫໍ່ກໍຈະງ່າຍໆແບບນີ້ຢູ່ແລ້ວເນາະ. ຈີບຂ້າງເຂົ້າ ຊ້າຍຂວາເຂົ້າ ແລ້ວກະໃຊ້ໄມ້ປາຍແຫຼມຫັ້ນເໜັບໄວ້ ຫຼືວ່າຫ້ອຍໄວ້ທາງກາງຊີ້ ມັນກະຈະຢູ່ແລ້ວເນາະ. ນີ້ຕຸກະຈະເຮັດໃຫ້ເບິ່ງຊ້າໆຈັກໜ້ອຍໜຶ່ງເນາະ. ແລ້ວສ່ວນທີ່ເຫຼືອດຽວເຮົາກະຈະໄປໄວໆນຳກັນ ຈົນກວ່າຈະຫໍ່ໃຫ້ໝົດ ໃບຕອງ ແລ້ວກະໜໍ່ໄມ້ທີ່ວ່າເຮົາປຸງມາຫັ້ນ ກະຈະຫໍ່ໃຫ້ໝົດເລີຍ ກ່ອນທີ່ວ່າເຮົາຈະເອົາໄປໜຶ້ງເນາະ. ອັນນີ້ຫຼັງຈາກທີ່ເຮົາຫໍ່ລຽບຮ້ອຍແລ້ວ ກໍຈະມາຄ້າງນ້ຳຮ້ອນໆ ໝໍ້ຊຶ້ງທີ່ເປັນ ຊຶ້ງໜຶ້ງທີ່ເປັນໝໍ້ທີ່ເປັນຕາແບບນີ້ແຫຼະເນາະທຸກຄົນເນາະ. ຫຼາຍໆບ້ານຫຼາຍເຮືອນກໍໜ້າຈະມີເນາະ ຢ່າງບ້ານເຮົາ ແຕ່ວ່າຢູ່ພີ້ກະ ຕຸກຫັ້ນກະຈະມີສອງອັນ ໂຕໃຫຍ່ໂຕນ້ອຍ ແຕ່ວ່າມື້ນີ້ເຮົາເຮັດຫຼາຍ ຕຸກກໍເລີຍຈະໃຊ້ເປັນໝໍ້ຊຶ້ງໃຫຍ່ແບບນີ້ເນາະ ໜຶ້ງເນາະ. ເຊິ່ງວ່າກະຈະໜຶ້ງ ຈະໃສ່ ຈະໜຶ້ງໃຫ້ໝົດຈົນໝົກທີ່ວ່າເຮົາເຮັດມາແຫຼະທຸກຄົນ. ອັນນີ້ກະໃນຊ່ວງໄລຍະເວລາໜຶ້ງຫັ້ນ ຕຸກໜຶ້ງດົນເດ້ທຸກຄົນ ໜ້າຈະປະມານ 35 ຫຼື 40 ນາທີ ປະມານນັ້ນພຸ້ນແຫຼະເນາະ. ເພາະວ່າໝັ້ນໃຈວ່າຢາກໃຫ້ຊີ້ນ ແລ້ວກໍເຂົ້າເບືອທາງໃນຫັ້ນສຸກໜຽວແທ້ໆເນາະ. ເພາະວ່າຖ້າເຮົາໜຶ້ງໄວ ເອົາໄວ້ຫຼາຍ ຊີ້ນມັນກໍອາດຈະຍັງບໍ່ສຸກ ຊິໜຶ້ງໄປປະມານ 40 ນາທີເລີຍເນາະ. ຕຸກກໍຈະຄ່ອຍໜຶ້ງມາເປີດເບິ່ງ ຖ້າວ່າຕອງເຮົາຍັງຂຽວໆຢູ່ຫັ້ນ ກໍຖືວ່າຍັງໃຊ້ບໍ່ໄດ້ເດີທຸກຄົນ. ຕ້ອງເປັນຕອງທີ່ວ່າຕ້ອງເປັນສີທີ່ວ່າສີເຫຼືອງ ສີສຸກແບບນີ້ແຫຼະແທ້ໆ ເຖິງຈະໃຊ້ໄດ້ເນາະ. ຕຸກກໍຈະລອງມາແກະມາຫຍັງເບິ່ງທາງໃນເນາະ ວ່າມັນສຸກຫຼືບໍ່ສຸກແນວໃດເນາະ ເພາະວ່າມັນມີຊີ້ນນຳຊີ້ຫັ້ນນະ. ອັນນີ້ກໍຫຼັງຈາກທີ່ວ່າໜຶ້ງມາດົນເຕີບຫັ້ນແຫຼະທຸກຄົນເນາະ ຈົນກວ່າຊິປະມານ 40 ນາທີ ປະມານນັ້ນແຫຼະ ຖ້າບໍ່ຜິດເນາະ. ຖ້າຜູ້ໃດຢາກໜຶ້ງດົນກວ່ານັ້ນກະໄດ້ບໍ່ ກະໄດ້ຄືກັນເດ້ທຸກຄົນເນາະ. ຄ່ອຍໜຶ້ງໄປ ມັນກະຈະຍິ່ງສຸກຍິ່ງໜຽວຊີ້ນະ. ຕຸກກະ ຖ້າຕອງເຮົາປ່ຽນສີເປັນຫຍັງເຫຼືອງຊີ້ ຈົນເຫຼືອງໝົດແລ້ວຊີ້ ມັນກະຖືວ່າໃຊ້ໄດ້ແລ້ວເນາະ. ຕຸກກະຈະອອກຈາກໝໍ້ຊຶ້ງແລ້ວ ດຽວເຮົາເຖິງມາແກະເບິ່ງທາງໃນນຳກັນວ່າເປັນແນວໃດເນາະ. ໜ້າຕາທີ່ໄດ້ກໍຈະປະມານນີ້ທຸກຄົນ. ດຽວເຮົາຈະມາແກະເບິ່ງທາງໃນນຳກັນເນາະ. ເຊິ່ງວ່າສູດທີ່ວ່າຕຸກເຮັດມື້ນີ້ຫັ້ນ ຕຸກບໍ່ໄດ້ໃສ່ເຂົ້າເບືອຫຼາຍເດ້ທຸກຄົນ. ທີ່ຈິງຖ້າຜູ້ໃດທີ່ວ່າເຮັດແກງໜໍ່ໄມ້ ຫຼືວ່າໝົກໜໍ່ໄມ້ຫັ້ນນະ ຫຼາຍໆບ້ານເຂົາເຈົ້າກໍຈະມັກໃສ່ແບບເຂົ້າເບືອຫຼາຍໆ ມັນຈະເດັ່ນໜຽວໆ ແຊບໆເນາະ. ແຕ່ວ່າຢູ່ນີ້ຫັ້ນ ສ່ວນຫຼາຍພໍ່ບ້ານເພິ່ນຈະບໍ່ຄ່ອຍມັກກິນເຂົ້າເບືອແບບໜຽວໆຫຼາຍ ຕຸກກໍຈະບໍ່ໄດ້ໃສ່ຫຼາຍເນາະ. ແຕ່ຖ້າຜູ້ໃດຫັ້ນຢາກໃຫ້ມັນໜຽວ ຫຼືວ່າຢາກມັກທີ່ວ່າລົດຊາດແບບບ້ານໆເຮົາແທ້ໆນະ ໃສ່ເຂົ້າເບືອຫຼາຍກວ່ານີ້ກໍຈະໜຽວ ກໍຍິ່ງຈະແຊບເດ້ທຸກຄົນເນາະ. ອັນນີ້ຂຶ້ນກັບຄວາມມັກຂອງຜູ້ໃດ ໃຜລາວເນາະ ທີ່ວ່າເຮັດກິນມັກແບບໃດກໍລອງເອົາໄປເຮັດແບບນັ້ນເບິ່ງເນາະ. ເຊິ່ງວ່າອັນນີ້ຕຸກກໍຈະເຮັດກໍອອກມາກໍປະມານນີ້ເນາະທຸກຄົນເນາະ ສຳລັບການເຮັດໝົກໜໍ່ໄມ້ຫໍ່ໃບຕອງປະມານນີ້ເນາະ. ຖ້າວ່າຜູ້ໃດທີ່ຍັງບໍ່ເຄີຍແບບລອງໃສ່ໄຂ່ນົກກະທາແບບນີ້ ຫຼືວ່າໃສ່ໝູແບບນີ້ຫັ້ນ ລອງເອົາວິທີນີ້ໄປເຮັດເບິ່ງເດີທຸກຄົນເດີ ຮັບຮອງວ່າແຊບແນ່ນອນເນາະ. ສຳລັບມື້ນີ້ຫັ້ນກໍຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາໃຫ້ການຮັບຊົມຄລິບ ສະໜັບສະໜູນກັນຕະຫຼອດມາແຫຼະເນາະທຸກຄົນເນາະ. ແລ້ວຈັ່ງໃດກໍເຮົາມາເຈີກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າ ຄລິບໜ້າເນາະທຸກຄົນເນາະ. ວ່າຈະມີຫຍັງມາຕ້ອນມາຝາກ ກໍຢ່າລືມຕິດຕາມກັນໄວ້ເນາະ. ສຳລັບມື້ນີ້ຕ້ອງຂອບໃຈທຸກການຮັບຊົມຫຼາຍໆ.